ອັນນີ້ແມ່ນທາງລົງນ້ຳທຸກຄົນ ກໍຄືແບບນີ້. ປາດໂທ້ ປາດ ທຸກຄົນເອີຍ ທາງລົງນ້ຳ. ເອົາ ໂອ້ຍ ໂອ້ຍ ເກືອບຊິລົ້ມບັດນີ້. ກະທາງລົງນ້ຳມີແຕ່ຊ່ຳນີ້ທຸກຄົນເນາະ ກະແບບນີ້ທຸກຄົນ. ປາດ ໂອ້ ໂຕ ເກືອບຊິລົ້ມ. ນີ້ແມ່ນບ່ອນເຂົາເຈົ້າອາບນ້ຳ ກໍຄືຈຸດນີ້ທຸກຄົນເນາະ. ຈຸດນີ້ແມ່ນຈຸດເຂົາເຈົ້າຫາຢູ່ຫາກິນ ຈຸດທາງເທິງ ກັບຈຸດນີ້ແມ່ນເຂົາເຈົ້າອາບນ້ຳທຸກຄົນ. ຂອງໝູ່ບ້ານນີ້ກະຄືຊ່ຳນີ້ແຫຼະ. ບ່ອນນີ້ກະຄືວ່າເຂົາເຈົ້າ ທາງລົດ ທາງລົດມັນໄປຮອດໝູ່ບ້ານຫຍັງກະບໍ່ຮູ້ຄືກັນເນາະ. ແຕ່ວ່າຈຸດໝ່ອງນີ້ກະຄືວ່າໝູ່ບ້ານນີ້ກະ ລາວເລີຍ ກະເລີຍວ່າລາວຊິອາບນ້ຳມີແຕ່ຈຸດໝ່ອງນີ້ລະ. ນີ້ແມ່ນຊາວບ້ານເພິ່ນກໍໄປບ້ານນີ້ຂຶ້ນ. ປ້າ ທາງຂຶ້ນນີ້ກໍຊ່ຳຂຶ້ນພູທຸກຄົນເນາະ ພີ່ນ້ອງເອີຍ. ທາງນີ້ກໍຊ່ຳຂຶ້ນພູພຸ້ນ ມັນມີຫີນຫຼາຍທາງນີ້. ໂອ້ຍ ກ້ອງກໍບໍ່ຄ່ອຍໄດ້ປານໃດ ລັກໄປລັກມາກ້ອງກໍໄດ້. ປ້າ ທາງນີ້ວະ ໂຕ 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 ໂອ້ຍ ເກືອບ ເກືອບລົ້ມເລີຍລະ. ໂອ້ຍ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນ ຍິນດີຕ້ອນຮັບຊ່ອງຢູທູບໃໝ່ທຸກຄົນເດີ. ອັນນີ້ກໍຄືຕັດພາບບັນຍາກາດວິຖີຊີວິດຂອງໝູ່ບ້ານນີ້ ກໍໝູ່ບ້ານລຶກລັກຕາມປ່າຄືກັນທຸກຄົນ. ໄປຮັບເບິ່ງຮັບຊົມ. ອາດຈະນີ້ມັນມີທາງໝູ່ບ້ານຄືກັນທຸກຄົນເອີຍ ກະຫາຂ້ອຍບໍ່ໄດ້ໄປ. ໄດ້ຍິນເຂົາວ່າທາງນີ້ມັນຮອດພຸ້ນ ຢູ່ເຂດນາສະບານເມືອງນອງຄືເກົ່າ. ທາງນີ້ທາງບໍ່ຄ່ອຍລົດໄປ ເຂົາວ່າໄປຢູ່ ແຕ່ມັນຈະຍາກໜ້ອຍດຽວທຸກຄົນ. ອັນນີ້ວິຖີຊີວິດຂອງໝູ່ບ້ານນີ້ກໍຄືວ່າແບບນີ້. ອັນນີ້ແມ່ນບ່ອນເຂົາເຈົ້າເຮັດຮົ້ວເຮັດສວນທຸກຄົນ. ກໍຖືໝູ່ບ້ານນີ້ກະຄັ້ງແລກໃນຊີວິດ ຫາເກັບກຳຖ່າຍຄລິບ. ມື້ນີ້ກະຫຼາຍໆພວກເດັກນ້ອຍທຸກຄົນເນາະ ບໍ່ເຄີຍເຫັນເຂົາຖ່າຍຄລິບວິຖີຊີວິດຂອງຊົນນະບົດ ກະບໍ່ເຄີຍໄດ້ເຫັນ. ເພິ່ນກະມາຊຸມແຊວປະມານ 50-60 ຄົນພຸ້ນເລີຍ. ຂ້ອຍບໍ່ໄດ້ອັບເດດ ແຕ່ວ່າຂ້ອຍຢ້ານຊ່ອງບໍ່ເດັ່ງ. ເອົາ ຢ່າລືມກົດໄລກົດແຊເພື່ອກຳລັງໃຈໃຫ້ເຮັດຊ່ອງຢູທູບໃໝ່ທຸກຄົນເນາະ. ອັນນີ້ແມ່ນເຮືອນຊານບ້ານຊ່ອງ ຖືໝູ່ບ້ານນີ້ກໍຄືນີ້ ເຫັນບໍ່ທຸກຄົນ ພີ່ນ້ອງ? ອັນນີ້ແມ່ນບ່ອນເຂົາເຈົ້າເຮັດຮີດເຮັດຄອງ ກໍຄືມຸງນີ້ລະທຸກຄົນເນາະ ເພື່ອວ່າເຂົາເຈົ້າ ຮີດຄອງຂອງປະເພນີຂອງຊົນນະບົດ ກໍຄືມີ ຕ້ອງມີໂຕນີ້. ເຂົາຈຳຮີດ ຫຼືແບ້ ຫຼືງົວ ຫຼືຄວາຍ ກໍຕ້ອງເຂົາປູກຢູ່ນີ້ ມັນແຕກຕ່າງ. ເຂົາວ່າເຂົາ ເອີ້ນຜີ ເອີ້ນຜີປາສາດ ຜີຫຍັງລະໃຫ້ມັນກິນ ມັນເຮັດຢູ່ນີ້. ແຕ່ບຸກຄົນກໍ ມັນແຕກຕ່າງທຸກຄົນເນາະ ແຕ່ວ່າໝູ່ບ້ານນີ້ກໍຄືເຂົາເຈົ້າວ່າ ອັນນີ້ແມ່ນໝູ່ບ້ານບ່ອນເຂົາເຈົ້າເຮັດຮີດເຮັດຄອງ. ປີນີ້ມີແຕ່ ປີກາຍນີ້ມີແຕ່ສອງຫຼັກນີ້ກໍໄດ້ ເຂົາເຮັດຮີດຄອງປະເພນີຂອງເຂົາເຈົ້າມີແຕ່ສອງຫຼັກ. ເອົາ ຕອນນີ້ກະກຳລັງເດີນທາງທຸກຄົນເນາະ ກະຄືໄປສູ່ໝູ່ບ້ານຊົນນະບົດ ຢູ່ເຂດພູດອຍຫ່າງໄກສອກຫຼີກ ລຶກລັກຕາມແຄມປ່າ ແລ້ວກະສິ່ງແວດລ້ອມທຳມະຊາດກະຄືງາມ ສວຍງົດງາມສ່ຳນີ້ເນາະທຸກຄົນເນາະ. ບໍ່ມີບ່ອນຫຼູຫຼາ ບໍ່ມີບ່ອນຊິມ່ວນ ບໍ່ມີ. ເອົາ ຕອນນີ້ກະເບິ່ງຜູ້ສາວຕັກນ້ຳທຸກຄົນເນາະ. ກໍຄືນ້ຳບາດານນີ້ລະ. ເຂດໝູ່ບ້ານນີ້ກະມີແຕ່ນ້ຳບາດານ. ລາວວ່າກະແຕ່ງຢູ່ແຕ່ງກິນກະເອົານ້ຳບາດານກະໄດ້ ແຕ່ວ່າສ່ວນຫຼາຍເຂົາເຈົ້າເອົານ້ຳກອກທຸກຄົນເນາະ. ເອົາ ພີ່ນ້ອງເອີຍ ກະຮັບເບິ່ງຮັບຊົມວິຖີຂອງຊົນນະບົດ ສິ່ງແວດລ້ອມກະຄືສ່ຳນີ້ເນາະທຸກຄົນ. ມື້ນີ້ກະອັບເດດ ເກັບກຳວິຖີຊີວິດ ອັບເດດ ແລະ ຕັດພາບບັນຍາກາດຂອງວິຖີຊີວິດຂອງຊົນນະບົດຊົນເຜົ່າມັງກອງ ຢູ່ເຂດຫ່າງໄກສອກຫຼີກ ກະຄືສ່ຳນີ້ລະທຸກຄົນ. ມັນມີນ້ຳບາດານ ແລ້ວກະມີແຕ່ນ້ຳບາດານ ແລ້ວກະນ້ຳ ແບບວ່າບໍ່ເຄີຍເຫັນຫຼູຫຼາທຸກຄົນເອີຍ. ຫຼາຍຄົນກະບໍ່ຮູ້ວ່າຢູ່ແຖວເຂດໃດເຂດໃດ ຢູ່ເຂດສາບານ ເມືອງນອງ ແຂວງສະຫວັນນະເຂດ ຢູ່ທີ່ໝູ່ບ້ານຈະແລງ ເມືອງນອງ ແຂວງສະຫວັນນະເຂດທຸກຄົນ. ກະຮັບເບິ່ງຮັບຊົມ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອກຳລັງໃຈພາກເຮັດຄລິບຕໍ່ໄປໃຫ້ຫຼາຍໆທຸກຄົນ. ສະໜັບສະໜູນສູ່ກົດໄລ ກົດແຊ ແລະ ກົດຕິດຕາມ ພາກກຳລັງໃຈ. ເປີດຕິດູ. ວ້າ ຜູ້ສາວ ຜູ້ສາວຢູ່ແຖວຈຸດນີ້ແມ່ນຜູ້ສາວອາຍກ້ອງທຸກຄົນ ບໍ່ເຄີຍເຂົ້າຖ່າຍຄລິບ ແລະ ບໍ່ເຄີຍເຂົ້າອັບເດດ. ເຂົາເຈົ້າບໍ່ຢາກເຂົ້າກ້ອງຈັ່ງຊີ້ນາ ແບບວ່າເຂົ້າກ້ອງກະບໍ່ໄດ້ ເພິ່ນວ່າອາຍເຂົາເຈົ້າ ບໍ່ຄືບ້ານ.